ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ ສະບາຍດີເດີ. ພໍ້ກັນຕອນເຊົ້າພີ່ນ້ອງເອີຍ ມາເບິ່ງກ້າອັນນີ້ແຫຼະ ວ່າຈະຫຼົກກ້າມື້ວັນເສົານີ້ພີ່ນ້ອງເອີຍ ຈະຫຼົກກ້າມື້ວັນເສົາ ຊິດຳນາແລ້ວເດີພີ່ນ້ອງເອີຍ. ຫຼົກກ້າວັນເສົາ ສອງຕານີ້ແຫຼະ ຕາເທິງນີ້ງາມ ເພາະວ່າໃສ່ຝຸ່ນຫຼາຍ. ຫຼົກຕາເທິງລະກ່ອນ. ຕາລຸ່ມກໍງາມເດີ ຂຽວຂຶ້ນມາ. ວ່າຈະສີດຢາກ່ອນ ຈະເອົາລົງໄປດຳ ຝົນກໍຄືຄຶ້ມຢູ່. ເຂົ້າແນວພັນທີ່ເຮົາຊື້ມາໃໝ່ແລ້ວເນາະ ທ່າສະໂນ 13. ພໍໃຫ້ໃຫຍ່ກໍຍັງໄຄສອງຕານີ້ ກໍຊິພໍຢູ່ດອກ ພໍ່ກໍວ່າບໍ່ເປັນແລ້ວເນາະ. ກ້າບໍ່ງາມປີນີ້ນະ ຕົກເທື່ອໃດກໍຝົນມາຕົກໃສ່ ມັນກໍເລີຍໂຮມກັນບັດ. ເປັນດອນເປັນດອນຢູ່ ກ້າກໍໄດ້. ດຳນາເມື່ອວັນອາທິດເນາະ ຝົນຕົກຄືຊິດີ. ມື້ນີ້ກໍຊິມາໄຖຫຸດໄຮ່ນີ້ໄວ້ກ່ອນ. ນີ້ກໍຢູ່ກັບນ້ອງເນີຍ ນ້ອງນັດຊາກັບແມ່ນ້ຳ ເພິ່ນໄປຫາຫຍັງແລ້ວ? ເພິ່ນໄປຫາຫຍັງເນີຍ? ເຫັດຫຍັງຍັງອອກ? ຍັງອອກຢູ່ບໍ່ເຫັດກໍ? ສະບາຍດີປ້າລຸງ. ຟັງສຽງນ້ອງເດີ ຢ້ານນ້ອງຕື່ນ. ເສົາກັນເອົາ ສັ່ງເສົາມາແຕ່ເຮັດເຮືອນຄົວນັ້ນແຫຼະ. ວັນດຳນາແລ້ວຈະເຮັດພີ່ນ້ອງ ສາມຕົ້ນ ເຮືອນຄົວ ພໍໄດ້ໄວ້ບ່ອນເກັບຂອງນະ. ເຮັດກໍບໍ່ໄດ້ ພໍໄວ້ບ່ອນເກັບຂອງ ພໍໄວ້ເກັບຖ້ວຍເກັບອັນນັ້ນນີ້ຫັ້ນແຫຼະ. ໜອງນີ້ກໍເປັນຈັ່ງໃດເດ້ປາເຮົາ? ດຽວຈະພັນປວກລອງເບິ່ງພີ່ນ້ອງວ່າມັນມີຢູ່ບໍ່ ມາກິນຢູ່ບໍ່? ປານິນນ້ອຍ ປາຕະພຽນກໍມີຢູ່ ປານິນນ້ອຍຫຼາຍອີ່ຫຼີ. ມັນອອກລູກຢູ່ວ່າເຕັມຢູ່ພີ່ນ້ອງ ປານິນນ້ອຍນະ. ຕະພຽນປາຫຍັງກະເຫັນຢູ່. ກໍມັນໃຫຍ່ກໍຄືຊິມີກິນຢູ່ດອກ ປາກະ ແຕ່ວ່າ ເຫັນບໍ່ ປາຄໍ່ມັນມັກມາໄລ່ກິນ. ແຊວໆຢູ່ ປາຄໍ່ນັ້ນມາກິນອະໄລ ມາໄລ່ກິນປາຊິວ ແຕ່ວ່າມັນເລີ່ມໃຫຍ່ແລ້ວ ມັນກໍກິນບໍ່ໄດ້ດອກປາເນາະ ປາລ້ຽງຫັ້ນ ໃຫຍ່ສ່ຳປຸ້ມມືແລ້ວກໍວິດໄປດອກ. ປາຄໍ່ມັນກໍບໍ່ໄດ້ໂຕໃຫຍ່ປານໃດ. ແຊວໆ ປາຕະພຽນເລີ່ມໃຫຍ່ຂຶ້ນມາ ຕຶງກວ່າໝູ່ແລ້ວ. ມັນຫຼາຍອີ່ຫຼີປານິນ ເຕັມໜອງອາຍະພຸ້ນລະ. ຄັນນ້ອງລິວ່າຢາກໄດ້ເມືອປ່ອຍ ມາສອນເອົາ. ຖ້ອມຕົວນີ້ບໍ່ຄ່ອຍມີໃຜມານັ່ງ ແລະ ດຳນາເມື່ອຍໆ ນັ່ງພັກຜ່ອນ. ນ້ຳກະໄຮ່ໃຫຍ່ກະຝົນບໍ່ຕົກມາມັນກະຊິເບິດຄືວ່າແຫຼະນະ ຈະໄດ້ດຳແຕ່ໄຮ່ດຽວ ໄຮ່ໜຶ່ງໄຮ່ສອງມັນກະເບິດລະ. ໃຫ້ຝົນຕົກນະ ຕົກແຮງໆຈັກເທື່ອນີ້ຄືຊິບໍ່ຄິດຫຍັງຫຼາຍດອກ ມັນກະມີນ້ຳມີຫຍັງ ພ້ອມດຳເລີຍ. ອັນນີ້ພັດກະເທີນ ໄດ້ດຳຢູ່ໄຮ່ໜຶ່ງສອງໄຮ່ເທົ່ານັ້ນ. ຄັນຝົນຕົກມານີ້ຄືຊິໄຄແດ່. ຕົ້ນດອກດາວເຮືອງເຮົາປູກວານນີ້ ຊື່ນເບິດເລີຍພີ່ນ້ອງເອີຍ ຊື່ນເບິດ. ນີ້ ຖ້າເບິ່ງຕອນມັນເປັນດອກເນາະ ມັນຊິງາມຢູ່ບໍ່ ຫຼືແບບໃດ? ປູກໃສ່ດອກມັນຫັ້ນແຫຼະ ປູກເປັນຄູ່ຂຶ້ນມານີ້. ຫຼາຍຄົນກໍຄືບໍ່ປູກແຖວລິມຮົ້ວ ຕົ້ນນັ້ນ. ນີ້ພີ່ນ້ອງ ຕົ້ນມະຂາມ ຂາມຫວານເພິ່ນວ່າ. ນີ້ຕົ້ນໝາກຍົມ ກໍຕາມຄວາມເຊື່ອເນາະ ປູກຕົ້ນໝາກຍົມຢູ່ໜ້າບ້ານກໍຈະດີແດ່ ຕົ້ນມະຂາມຢູ່ໜ້າບ້ານກໍຈະດີແດ່ເພິ່ນວ່າ. ໜຶ່ງ ຕົ້ນມະຂາມກໍເພິ່ນວ່າມີຄົນເກງໃຈ ແບບວ່າຜູ້ໃດກໍຊິເກງໃຈແດ່ນະ ເກງໃຈເກງຂາມ. ແຕ່ວ່ານິຍົມນີ້ກະຄົນນິຍົມ ຄົນຮັກຄົນແພງ ເພິ່ນວ່າປະມານນີ້. ປູກຕົ້ນໝາກຍົມຢູ່ໜ້າບ້ານ ຕາມຄວາມເພິ່ນເວົ້າກັນມາດອກ. ອັນນີ້ກະຕາມຈິງບໍ່ຈິງກະບໍ່ຮູ້ນະ. ປູກຕົ້ນດາວເຮືອງກະຄືຈະເລີນຮຸ່ງເຮືອງ ສີສັນສວຍງາມນະ ກະຕາມຄວາມມັກຫັ້ນແຫຼະ. ວ່າຕົ້ນດາວເຮືອງນີ້ກະປູກແລ້ວມັນກະໄດ້ໃຊ້ປະໂຫຍດຫຼາຍ ດອກໄມ້ ວັນພະ ວັນພະກະໄດ້ໃຊ້ ໃຊ້ໄຫວ້ພະ ໃຊ້ແຊມຂັນໝາກເບັງ ໃຊ້ອີ່ຫຍັງ ງາມພີ່ນ້ອງ ດອກດາວເຮືອງເນາະ ປູກໄວ້ໃຊ້ຫັ້ນແຫຼະ ຍາມຫາດອກໄມ້ຍາກ. ຄ່ອຍໄປພີ່ນ້ອງເອີຍ ຄ່ອຍເປັນຄ່ອຍໄປ. ຢູ່ກັບນ້ອງເນີຍພີ່ນ້ອງ ດຽວຊິໄປໄຖນາດອກໄຮ່ດຽວ. ອັນນີ້ກໍເປັນຫົວປວກເນາະ ພໍ່ໃຫຍ່ເອົາມາໃຫ້ ຄັນເຫັນແລ້ວຂຸດມາໃຫ້ເດີພໍ່ໃຫຍ່. ແລ້ວກໍຂຸດມາໃຫ້ສີ່ຫົວ. ເອົາລົດເຂັນ ລົດເຂັນຢູ່ໃສວະ? ຫຶ? ງົວກໍບໍ່ໄດ້ປ່ອຍດອກພີ່ນ້ອງເອີຍ ຊິຊື້ລວດມາອັນນັ້ນລະ ມາໜິ່ງປ່ອຍງົວລະ ເພາະວ່າເຂົາກໍດຳແລ້ວນີ້ ໜ້າທົ່ງນີ້ດຳແລ້ວ ແຕ່ວ່າດຳ ແຕ່ວ່າເຂົາກໍຢູ່ໃນຮົ້ວເຂົາດອກ ແຕ່ວ່າເຮົາກໍເລີ່ມຊິດຳ ເຮົາກໍເລີ່ມຊິປ່ອຍໃຫ້ມັນກິນຫຍ້າຕາມເດີ່ນນັ້ນລະ. ເລີ່ມຊິດຳແລ້ວເດ້. ແຫຼະພີ່ນ້ອງ ເບິ່ງຄືຝົນຊິຕົກ ກໍຄືຊິບໍ່ຕົກດອກ ເບິ່ງລະ ແຕ່ມື້ຄືນນີ້ພຸ້ນ ເບິ່ງມັນເຫຼື້ອມ ມັນຜ່າດັງມາ ຫຶມໆ ບໍ່ຕົກ. ຍັງ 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 ນະ. ປວກໄປໄວ້ຄັນໜອງພຸ້ນລະ ໂດຍເກືອປາພີ່ນ້ອງເອີຍ. ປວກ ປາມັກກິນປວກນັ້ນ ມັນແບບວ່າມັນປາຍັງນ້ອຍເດ້ ເຮົາກໍຕ້ອງໃຫ້ມັນໃຫຍ່ກ່ອນ ຈັ່ງເກືອອາຫານ ຫົວອາຫານ ຫົວອາຫານເຮົາເອົາເມັດນ້ອຍແລ້ວມັນກໍ ປາກັບຫົວອາຫານນະສ່ຳກັນ ມັນກິນກັນບໍ່ໄດ້ບັດນີ້ ໂຕມັນສ່ຳກັນ. ໄປ ໄວ້ຄັນໜອງພຸ້ນລະ. ອຍເປັນຄ່ອຍໄປພີ່ນ້ອງເອີຍ. ປີສອງປີຂ້າງໜ້າຄືຊິມີໝາກໄມ້ກິນ ມີຕົ້ນນັ້ນນີ້ຢູ່ດອກ. ໝາກຫຸ່ງເຮົາກໍຊິຕິດຢູ່ຕິ ຊິຈັບຢູ່ຕິ ຫຼືຈັ່ງໃດ? ຝາກຄວາມຫວັງໄວ້ໃນຕົ້ນດຽວນີ້ແຫຼະພີ່ນ້ອງ ຕົ້ນອື່ນກໍບໍ່ທັນເປັນຊ້ຳ. ຝາກຄວາມຫວັງໄວ້ໃນຕົ້ນດຽວ. ເຮົາກໍຈະໄປໄຖນາຫຸດກ່ອນ ເຫຼືອໄຮ່ດຽວໃນແຄມເຮືອນນີ້ແຫຼະ ໄຖໃຫ້ມັນແລ້ວຊະ. ດຽວງົວເຂົາມາກິນ ເຂົາລ້ຽງ ເຂົາກໍເລີ່ມອອກລ້ຽງ ປ່ອຍຫັ້ນປ່ອຍນີ້ເດ້ ເຂົາກໍໄດ້. ຂອບຄຸນພີ່ນ້ອງຫຼາຍໆເນາະ ທີ່ເຂົ້າມາຮັບຊົມ ຂອບຄຸນເບິດສູ່ຜູ້ສູ່ຄົນ. ໄວ້ພໍ້ກັນໃໝ່ພີ່ນ້ອງເອີຍ ພໍ້ກັນໃໝ່. ເອົາລົດໄຖນາກ່ອນ.